ເຄີຍສົງໄສກັນບໍ່ ເປັນຫຍັງທຸກມື້ນີ້ພວກເຮົາຕ້ອງເຮັດວຽກໜັກຂຶ້ນ ແລະກະເຮັດຫຼາຍຂຶ້ນເລື້ອຍໆ ເພື່ອໃຫ້ໄດ້ເງິນມາຫຼາກຫຼາຍຊ່ອງທາງ? ນອກຈາກນັ້ນເນາະ ເຮົາຍັງມີຄວາມຮູ້ສຶກວ່າຕົວເອງນີ້ໄດ້ເງິນເດືອນເພີ່ມຂຶ້ນ ໄດ້ເງິນຫຼາຍຂຶ້ນ ແຕ່ຄືວ່າເຮົາທຸກລົງເລື້ອຍໆ ເງິນທີ່ເພີ່ມມາຊື້ເຄື່ອງໄດ້ໜ້ອຍລົງທຸກປີ. ເຮົາລອງມາເບິ່ງຮູບຕົວຢ່າງເນາະ ຮູບທີ່ຂຶ້ນຢູ່ດ້ານນີ້ເປັນເຄື່ອງທີ່ເງິນ 100,000 ກີບຊື້ໄດ້ໃນປັດຈຸບັນ. ສ່ວນເຄື່ອງທີ່ຢູ່ໃນຮູບດ້ານນີ້ເປັນເງິນ 100,000 ກີບທີ່ຊື້ໄດ້ຕອນ 5 ປີກ່ອນ. ເຮົາຈະເຫັນວ່ານັບມື້ເງິນສ່ຳເກົ່າ ແຕ່ວ່າເຮົາຊື້ເຄື່ອງໄດ້ໜ້ອຍລົງໃນທຸກໆປີ. ສິ່ງນີ້ຄືຜົນຂອງເງິນເຟີ້ ເຊິ່ງມັນບໍ່ແມ່ນພຽງແຕ່ຄ່າຄອງຊີບແພງຂຶ້ນລ້າໆ ແຕ່ມັນຄືໄພງຽບທີ່ກຳລັງລັກເວລາ ແລະ ແຮງງານຂອງຊີວິດທຸກຄົນໄປແບບບໍ່ຮູ້ໂຕ. ດັ່ງນັ້ນ ມື້ນີ້ເຮົາຈະມາຫາຄຳຕອບນຳກັນວ່າເງິນເຟີ້ແມ່ນຫຍັງ ແລະ ເປັນຫຍັງເງິນຈຶ່ງເຟີ້ຂຶ້ນ ແລະ ເຮົາຈະເອົາຕົວລອດໃນຍຸກທີ່ນັບມື້ນັບເງິນເຟີ້ຂຶ້ນໄດ້ແນວໃດ. ໂອເຄທຸກຄົນເນາະ ເວລາໄດ້ຍິນຄຳວ່າເງິນເຟີ້ ເຮົາມັກຈະເຫັນຕົວເລກອັດຕາເງິນເຟີ້ທີ່ອອກຖະແຫຼງຂ່າວອອກມາເປັນເປີເຊັນ. ນັ້ນກໍຄືວິທີການກຳນົດ. ໂດຍຄວາມໝາຍແທ້ໆຂອງເງິນເຟີ້ກໍແມ່ນສະພາບການທີ່ລາຄາສິນຄ້າ ແລະ ການບໍລິການໃນຊີວິດປະຈຳວັນທົ່ວໄປຂອງພວກເຮົານີ້ເພີ່ມສູງຂຶ້ນ. ເມື່ອລາຄາມີການເໜັງຕີງ, ການວັດແທກອັດຕາເງິນເຟີ້ໃນເດືອນນັ້ນໆ ກໍຈະມີຕົວເລກທີ່ສູງຂຶ້ນໄປນຳ. ນັ້ນໝາຍຄວາມວ່າທຸກຄັ້ງທີ່ພວກເຮົາເຫັນຕົວເລກເງິນເຟີ້ປະກາດອອກມາ, ບໍ່ແມ່ນມັນເຟີ້ຍ້ອນການປະກາດ, ແຕ່ມັນໄດ້ເຟີ້ໄປແລ້ວ. ທຸກຢ່າງແພງຂຶ້ນໄປແລ້ວ, ຕົວເລກຈຶ່ງຕາມມານຳຫຼັງ. ໂດຍປົກກະຕິແລ້ວ, ຫຼັກການທີ່ປະເທດຕ່າງໆໃຊ້ໃນການວັດແທກອັດຕາເງິນເຟີ້, ເຂົາເຈົ້າຈະໃຊ້ສິ່ງໜຶ່ງມາເປັນໂຕວັດແທກເນາະ, ເຮົາເອີ້ນກັນວ່າ CPI ຫຼື ຫຍໍ້ມາຈາກ Consumer Price Index ຫຼື ດັດຊະນີວັດແທກອັດຕາ ຫຼືວ່າລາຄາການຊົມໃຊ້ໃນຊີວິດປະຈຳວັນທົ່ວໄປ. ໂດຍຈະມີການສຸ່ມເອົາສິນຄ້າ ແລະ ການບໍລິການທີ່ປະເມີນກັນວ່າຄົນສ່ວນໃຫຍ່ໃນປະເທດຈະຕ້ອງຊື້ ແລະ ນຳໃຊ້ ເພື່ອອອກມາປະເມີນເປັນຕົວເລກ. ເຊັ່ນກໍລະນີຂອງ ສປປ ລາວ ພວກເຮົາໃນເດືອນເມສາ 2026 ທີ່ຜ່ານມາ, ຕົວເລກ CPI ແມ່ນຢູ່ທີ່ 10.2%. ນັ້ນໝາຍຄວາມວ່າຄ່າຄອງຊີບໃນໄລຍະເດືອນເມສານັ້ນເພີ່ມສູງຂຶ້ນເກີນ 10%. ເຊິ່ງຖ້າເຮົາເບິ່ງຕາມສະພາບຄວາມເປັນຈິງ ກໍແມ່ນໄລຍະນັ້ນມີເຫດການນ້ຳມັນຂຶ້ນຢ່າງຮຸນແຮງ ຍ້ອນສົງຄາມລະຫວ່າງສະຫະລັດອາເມລິກາ ແລະ ອີຣານ ເຮັດໃຫ້ເຮືອທີ່ວ່າຂົນສົ່ງນ້ຳມັນບໍ່ສາມາດອອກຈາກຊ່ອງແຄບຮອร์ມຸຊໄດ້. ແຕ່ວ່າ ເອະ ເຮົາເອະໃຈຫຍັງກັນບໍ່? ຄ່າຄອງຊີບເພີ່ມຂຶ້ນ 10% ມັນໜ້າຈະສວນທາງກັບຄວາມເປັນຈິງ, ເພາະເອົາແຕ່ສະເພາະນ້ຳມັນມັນກໍສູງກວ່ານັ້ນແລ້ວ. ສະນັ້ນ ຖ້າໃຜທີ່ວ່າເອະໃຈກໍບໍ່ແມ່ນເລື່ອງແປກເນາະ, ເພາະວ່າຕົວເລກ CPI ນີ້ແມ່ນເປັນຄ່າສະເລ່ຍມາຈາກຫຼາຍໆຢ່າງ, ບໍ່ໄດ້ສະເພາະດ້ານໃດດ້ານໜຶ່ງ, ເຊິ່ງມັນສະທ້ອນໃຫ້ເຫັນວ່າການເພີ່ມຂຶ້ນຂອງຄ່າຄອງຊີບນີ້ ມັນເປັນປັດໄຈໄລຍະສັ້ນ, ເຊັ່ນວ່າຈາກວິກິດການ, ກໍລະນີນີ້ກໍແມ່ນສົງຄາມ, ແຕ່ວ່າສິ່ງເຫຼົ່ານີ້ມັນມາເປັນຄັ້ງຄາວ ແລະ ມາເປັນຊົ່ວຄາວ. ແຕ່ວ່າມັນມີສິ່ງໜຶ່ງທີ່ເຮັດໃຫ້ເງິນເຟີ້ຕໍ່ເນື່ອງ ແລະ ຖາວອນ, ແມ່ນສິ່ງທີ່ເອີ້ນວ່າການເພີ່ມຂຶ້ນຂອງປະລິມານເງິນໃນລະບົບ. ສະນັ້ນໂດຍລວມແລ້ວເນາະ CPI ຫຼື ຫຼັກການສາກົນທີ່ປະເທດຕ່າງໆໃຊ້ວັດແທກຫາເງິນເຟີ້ ກໍແມ່ນມີການສະເໜີເນາະ ຕົວເລກຂຶ້ນມາ, ນັ້ນກໍຄືສິ່ງທີ່ເອີ້ນວ່າປະລິມານເງິນທີ່ເພີ່ມຂຶ້ນໃນລະບົບເນາະ, ທີ່ມີເງິນຫຼາຍຢູ່ໃນລະບົບ, ມັນກໍຍິ່ງເຮັດໃຫ້ເງິນທີ່ເຮົາມີຢູ່ນັ້ນດ້ອຍຄ່າລົງ ຫຼື ຄວາມສາມາດໃນການໃຊ້ຈ່າຍໜ້ອຍລົງນັ້ນເອງ. ໃນຂະນະດຽວກັນ, ຕົວເລກ CPI ເນາະ ທີ່ເຮົາເວົ້າກັນນີ້ ເປັນຫຼັກການທີ່ວ່າປະເທດຕ່າງໆ ມັກຈະນຳໃຊ້ວັດແທກເນາະ ຫາອັດຕາຄ່າຄອງຊີບ, ເຊິ່ງກໍເປັນໜຶ່ງໃນວິທີການວັດແທກເງິນເຟີ້. ສະນັ້ນ ນັກເສດຖະສາດບາງກຸ່ມຈຶ່ງກ່າວວ່າ ຖ້າຈະສະທ້ອນຄວາມເປັນຈິງທີ່ເກີດຂຶ້ນແທ້ໆໄດ້, ເຮົາຕ້ອງເບິ່ງປະລິມານທີ່ເພີ່ມຂຶ້ນໃນລະບົບເສດຖະກິດ. ເມື່ອເງິນເພີ່ມຂຶ້ນກໍຈະເກີດການເຟີ້ຂອງເງິນ, ນັ້ນຄືຕົວເລກທີ່ອາດຈະສະທ້ອນຄວາມເປັນຈິງຂອງເງິນເຟີ້ໄດ້. ແລ້ວແບບນີ້ເງິນມັນເພີ່ມຂຶ້ນໄດ້ແນວໃດ? ແມ່ນໃຜທີ່ຜະລິດອອກມາ? ຖ້າມັນເພີ່ມຂຶ້ນ ມັນກໍແຮ່ງດີຕໍ່ຕົວເຮົາ, ບໍ່ແມ່ນວ່າທີ່ເຮົາໄດ້ເງິນເພີ່ມ. ກ່ອນອື່ນ ເຮົາມາເຂົ້າໃຈນຳກັນກ່ອນ. ເວລາເວົ້າເຖິງປະລິມານເງິນໃນລະບົບເສດຖະກິດ, ເຮົາບໍ່ໄດ້ເວົ້າເຖິງສະເພາະເງິນແທ້ໆທີ່ເປັນໃບເຈ້ຍທີ່ເຮົາຈັບ, ແຕ່ວ່າເຮົາໝາຍເຖິງສັດສ່ວນ ຫຼືວ່າເງິນທັງໝົດທີ່ມັນໝູນວຽນຢູ່ໃນລະບົບ. ເພາະຖ້າຫາກທຽບກັນແທ້ໆແລ້ວ, ເງິນທີ່ເປັນເຈ້ຍແທ້ໆທີ່ເຮົາສາມາດຈັບບາຍໄດ້ ມີບໍ່ຮອດ 5% ຂອງປະລິມານເງິນທັງໝົດໃນລະບົບເສດຖະກິດດ້ວຍຊ້ຳ. ແລະ ຖ້າຫາກວ່າເງິນແທ້ໆມີພຽງໜ້ອຍດຽວ, ແລ້ວທີ່ເຫຼືອມັນເກີດຂຶ້ນມາໄດ້ຈັ່ງໃດ? ສະນັ້ນ ການທີ່ຈະເຂົ້າໃຈກົນໄກນີ້, ເຮົາຈະຕ້ອງມາຮູ້ຈັກກົນໄກຂອງລະບົບທະນາຄານໃນປັດຈຸບັນ ທີ່ເຮົາເອີ້ນກັນວ່າລະບົບສຳຮອງເງິນສົດບາງສ່ວນ ຫຼື ພາສາອັງກິດເຂົາເຈົ້າໃຊ້ຄຳວ່າ fractional reserve banking. ເຮົາຈະເຫັນວ່າລະບົບມັນເຮັດວຽກແບບນີ້. ສົມມຸດເຈົ້າເອົາເງິນສົດ 1,000 ກີບໄປຝາກທະນາຄານ, ຕາມກົດໝາຍ reserve ເນາະ ຂອງຫຼາຍໆປະເທດ, ສ່ວນໃຫຍ່ແລ້ວເຂົາເຈົ້າຈະກຳນົດວ່າທະນາຄານຕ້ອງສຳຮອງເງິນ 10%, ສ່ວນທີ່ເຫຼືອແມ່ນສາມາດປ່ອຍກູ້ໄດ້. ສະນັ້ນ ເຮົາຈະມາເບິ່ງໃນກໍລະນີນີ້ກັນ. ຈາກເງິນ 1,000 ກີບ ຈະຖືກປ່ອຍກູ້ອອກໄປ 900 ກີບ. ເມື່ອມີຄົນອື່ນມາກູ້ໄປ 900 ກີບ ແລ້ວນຳໄປໃຊ້ຈ່າຍຊື້ເຄື່ອງຊື້ຂອງ ຫຼື ໄປເຮັດທຸລະກິດ, ເງິນ 900 ກີບນີ້ອາດຈະໄປຫາຄູ່ຄ້າຮ້ານຄ້າປາຍທາງເນາະ ຫຼື ໄປຫາທຸລະກິດອື່ນ. ຮ້ານຄ້າ ຫຼື ຜູ້ອື່ນທີ່ໄດ້ເງິນ 900 ກີບເປັນລາຍຮັບເຂົາເຈົ້າ, ເຂົາເຈົ້າກໍເອົາ 900 ກີບນີ້ໄປຝາກທະນາຄານ. ທະນາຄານກໍຈະມີເງິນໄປປ່ອຍອີກ 810 ກີບ ເພາະວ່າຕາມຂະບວນການແລ້ວຕ້ອງຫັກ reserve ໄວ້ 10%. ເຊິ່ງຖ້າຂະບວນການນີ້ວົນລູບໄປເລື້ອຍໆ ຈາກເງິນ 1,000 ກີບຈະກາຍເປັນມີເງິນໝູນວຽນໃນລະບົບ 10,000 ກີບ. ອັນນີ້ກໍເປັນຕົວຢ່າງແບບວ່າເຮົາຍົກໃຫ້ເຫັນເພື່ອບໍ່ຕ້ອງເວົ້າຕົວເລກໃຫຍ່ເນາະ ແຕ່ວ່າຖ້າຫາກສົມມຸດວ່າເຮົາຈິນຕະນາການວ່າຈາກເງິນ 1,000 ກີບ ມັນກາຍເປັນ 10,000 ກີບ ແລ້ວສົມມຸດວ່າເຮົາເອົາຄຳວ່າລ້ານມາຕໍ່ທ້າຍພັນເນາະ ມັນກໍຊິເປັນພັນລ້ານ ຈາກເງິນພັນລ້ານ ມັນກໍຊິກາຍເປັນເງິນໝື່ນລ້ານທີ່ໝູນວຽນໃນລະບົບ ທັງໆທີ່ເງິນຕົວຈິງແທ້ໆມີພຽງແຕ່ພັນລ້ານ ແຕ່ຕົວຈິງແລ້ວເງິນທີ່ເກີດຂຶ້ນຈິງໃນລະບົບມີເຖິງໝື່ນລ້ານເນາະ. ອັນນີ້ກໍເປັນຕົວຢ່າງທີ່ສະທ້ອນໃຫ້ເຫັນເລື່ອງຂອງລະບົບຂອງ fractional reserve banking. ແລະທຸກຄົນຮູ້ບໍ່ວ່າທີ່ພີກໄປກວ່ານັ້ນ ໃນປີ 2020 ທະນາຄານກາງສະຫະລັດອາເມລິກາໄດ້ປັບກົດລະບຽບໃໝ່ ໂດຍມີການຫຼຸດອັດຕາເງິນສຳຮອງລົງເຫຼືອ 0%. ນັ້ນໝາຍຄວາມວ່າເຮົາບໍ່ຕ້ອງມີເງິນສຳຮອງໄວ້ເລີຍ ກໍສາມາດປ່ອຍກູ້ໄດ້ເຕັມໆ ແບບທີ່ເຮົາເວົ້າກັນກ່ອນໜ້ານີ້ວ່າ 10% ຂອງອາເມລິກາປັດຈຸບັນນີ້ແມ່ນ 0% ເລີຍ. ນັ້ນຈຶ່ງເປັນສາເຫດທີ່ວ່າເງິນເຈ້ຍແທ້ໆເນາະ ທີ່ເປັນເງິນແທ້ໆຢູ່ໃນລະບົບມີບໍ່ຮອດ 5% ຂອງເງິນທັງໝົດ. ການທີ່ຈະເຂົ້າໃຈກົນໄກທີ່ໄປທີ່ມາຂອງລະບົບການເງິນນີ້ ເຮົາຈະຕ້ອງເລົ່າເຫດການສຳຄັນໆຍ້ອນຫຼັງຄືນໄປໜ້ອຍໜຶ່ງເນາະ ເພື່ອໃຫ້ທຸກຄົນເຫັນພາບຮ່ວມກັນ. ເຮົາຍ້ອນກັບໄປເມື່ອກ່ອນເນາະ ໂລກໃນເມື່ອກ່ອນເຮົາເອີ້ນກັນວ່າຍຸກມາດຕະຖານຄຳ ຫຼື gold standard. ການທີ່ສະຖາບັນການເງິນຈະສ້າງເງິນເຈ້ຍອອກມາໄດ້ ເຂົາເຈົ້າຈະຕ້ອງມີຄຳແທ້ໆ ຄ້ຳປະກັນຢູ່ເບື້ອງຫຼັງ. ສະນັ້ນລະບົບນີ້ຈຶ່ງຄ່ອນຂ້າງແຂງແກ່ນ ເນື່ອງຈາກຖ້າບໍ່ມີຄຳເພີ່ມຂຶ້ນຢູ່ໃນຄັງ ກໍບໍ່ສາມາດຜະລິດເງິນເພີ່ມຂຶ້ນໄດ້. ເຊິ່ງນີ້ເປັນຄວາມເຂົ້າໃຈພື້ນຖານຂອງຄົນສ່ວນໃຫຍ່ວ່າ ເງິນເຈ້ຍທີ່ເຮົາໃຊ້ຢູ່ໃນປັດຈຸບັນນີ້ຜູກຕິດຢູ່ກັບຄຳ ຫຼືວ່າຄ້ຳປະກັນມູນຄ່າດ້ວຍຄຳ ແລະການຈະອອກເງິນເພີ່ມ ກໍຕ້ອງມີເງິນ ຫຼື ຊັບສິນຕົວຈິງທີ່ມີມູນຄ່າເທົ່າໆກັນຢູ່ເບື້ອງຫຼັງສະເໝີເນາະ. ນັ້ນຄືຄວາມເຂົ້າໃຈທີ່ເຊື່ອວ່າຄົນສ່ວນໃຫຍ່ຍັງເຂົ້າໃຈແບບນີ້, ແຕ່ມາດຕະຖານທອງຄຳນີ້ມັນຜ່ານມາຫຼາຍຮ້ອຍປີແລ້ວ. ຂ້າມມາອີກໃນຍຸກປີ 1944 ເນາະ ຫຼາຍສິບປີກ່ອນ ໃນຊ່ວງສົງຄາມໂລກຄັ້ງທີ 2 ໃກ້ຈະສິ້ນສຸດລົງ. ໃນເຫດການນັ້ນມີສິ່ງໜຶ່ງທີ່ເກີດຂຶ້ນ ກໍຄືເອີ້ນກັນວ່າລະບົບ Bretton Woods. ລະບົບ Bretton Woods ແມ່ນຫຍັງ? ກໍຄືວ່າໃນຊ່ວງທີ່ເກີດສົງຄາມໂລກນັ້ນ ປະເທດທີ່ໄດ້ຮັບຄວາມບອບຊ້ຳຈາກສົງຄາມ ຕ່າງກໍໄປກູ້ເງິນຂອງປະເທດຍັກໃຫຍ່ ຫຼືວ່າມະຫາອຳນາດໃຫຍ່ທີ່ເກີດຂຶ້ນໃນຍຸກນັ້ນ ກໍຄືສະຫະລັດອາເມລິກາ. ໃນຍຸກນັ້ນເນາະ ສະຫະລັດອາເມລິກາໄດ້ເອີ້ນປະຊຸມກັບບັນດາລັດຖະມົນຕີການເງິນຈາກຫຼາຍໆປະເທດທົ່ວໂລກ ໂດຍເອີ້ນມາປະຊຸມຢູ່ທີ່ເມືອງທີ່ຊື່ວ່າ Bretton Woods ເພື່ອສ້າງຂໍ້ຕົກລົງລະບົບການເງິນໂລກໃໝ່ ທີ່ວ່າເຮັດໃຫ້ເກີດລະບົບທີ່ເອີ້ນວ່າລະບົບ Bretton Woods ຂຶ້ນມາ. ໃຈຄວາມສຳຄັນກໍແມ່ນລະບົບດັ່ງກ່າວຈະຟິກຄ່າເງິນຂອງແຕ່ລະສະກຸນ ຂອງແຕ່ລະສະກຸນຂອງແຕ່ລະປະເທດຕ່າງໆ ໄວ້ກັບເງິນໂດລາ ໂດຍຟິກກັນເລີຍເນາະ ຈະບໍ່ມີການເໜັງຕີງຄືທີ່ເຮົາເຫັນໃນປັດຈຸບັນ. ສົມມຸດວ່າເງິນເຢນຂອງຍີ່ປຸ່ນຕ້ອງມີຄ່າເທົ່ານີ້ ຜູກກັບໂດລາສະເໝີເນາະ ໂດຍມີອັດຕາແລກປ່ຽນທີ່ຄົງທີ່. ສ່ວນເງິນໂດລາຈະຖືກຜູກກັບຄຳອີກບາດໜຶ່ງ ໂດຍມີການກຳນົດອັດຕາແລກປ່ຽນໄວ້ທີ່ 35 ໂດລາຕໍ່ຄຳ 1 ອອນສ໌. ສະນັ້ນໝາຍຄວາມວ່າແຕ່ລະປະເທດເນາະ ຈະຕ້ອງຜູກເງິນກັບໂດລາ ແລ້ວໂດລາຜູກຄ່າກັບຄຳ. ຖ້າໃຜມີໂດລາສາມາດເອົາໂດລາມາແລກຄຳໄດ້ຄືນ. ອັນນີ້ຄືກົນໄກຂອງລະບົບທີ່ເກີດຂຶ້ນໃນຍຸກທີ່ເຮົາເອີ້ນກັນວ່າ Bretton Woods. ແຕ່ລະບົບນີ້ກໍຢູ່ໄດ້ບໍ່ດົນ. ພາຍຫຼັງສົງຄາມໂລກຄັ້ງທີ 2 ສິ້ນສຸດລົງ, ປະເທດຕ່າງໆກໍເລີ່ມຄ່ອຍໆຟື້ນໂຕ, ເສດຖະກິດເລີ່ມກັບມາຂະຫຍາຍໂຕ ເຊັ່ນ ອັງກິດ, ຝຣັ່ງ, ເຢຍລະມັນ, ອີຕາລີ, ຍີ່ປຸ່ນ, ເຮັດໃຫ້ປະເທດຕ່າງໆເລີ່ມຕັ້ງຄຳຖາມວ່າ ໃນຂະນະທີ່ເສດຖະກິດເຮົາດີຂຶ້ນ, ການຜະລິດເຮົາເພີ່ມຂຶ້ນ, ແຕ່ຄ່າເງິນພັດຖືກຟິກໄວ້ຄົງທີ່ກັບເງິນໂດລາ ໂດຍບໍ່ມີການເໜັງຕີງ ແລະບໍ່ສາມາດຕໍ່ລອງໄດ້. ນອກຈາກນັ້ນ, ເຂົາເຈົ້າຍັງມີຄວາມຮູ້ສຶກວ່າປະລິມານເງິນໂດລານັ້ນເພີ່ມຂຶ້ນຫຼາຍຜິດປົກກະຕິ ຈົນເກີດຂໍ້ສົງໄສວ່າມີການລັກຜະລິດເງິນໂດລາອອກມາຫຼາຍເກີນຄຳທີ່ມີຢູ່ໃນຄັງຫຼືບໍ່, ເຮັດໃຫ້ຫຼາຍປະເທດເລີ່ມຕໍ່ຕ້ານລະບົບ Bretton Woods ແລະຕັດສິນໃຈນຳເງິນໂດລາໄປແລກເອົາຄຳກັບມາຄືນ. ກຸ່ມປະເທດທຳອິດທີ່ຂໍໄປຖອນເອົາຄຳກໍແມ່ນຝຣັ່ງ ແລະອັງກິດເນາະ, ໂດຍໄດ້ມີການຍື່ນຄຳຮ້ອງຂໍຖອນຄຳຈາກສະຫະລັດອາເມລິກາ ແລະກໍມີການຄຳຂູ່ເນາະ, ຖ້າບໍ່ຖອນຄຳໃຫ້ຈະມີການສົ່ງກອງກຳລັງທະຫານ ຫຼືວ່າເຮືອຮົບເຂົ້າໄປຢູ່ໃນນ່ານນ້ຳຂອງອາເມລິກາ. ຜົນທີ່ຕາມມາກໍແມ່ນອັງກິດກັບຝຣັ່ງກໍສາມາດຖອນຄຳຄືນມາໄດ້. ບັນຫາທີ່ເກີດຂຶ້ນກໍຄືເມື່ອມີປະເທດໜຶ່ງເຮັດໄດ້, ປະເທດອື່ນໆກໍເລີ່ມທະຍອຍຕາມມາເຊັ່ນກັນ. ໃນຂະນະນັ້ນເອງ, ທາງລັດຖະບານສະຫະລັດອາເມລິກາ ພາຍໃຕ້ການນຳຂອງປະທານາທິບໍດີ Richard Nixon ກໍໄດ້ເຫັນສະຖານະການດັ່ງກ່າວ, ຈຶ່ງໄດ້ເອີ້ນປະຊຸມດ່ວນເພື່ອສະຫຼຸບກັນວ່າ ຖ້າຫາກຫຼາຍໆປະເທດເນາະ ລວມກັນມາຖອນຄຳຄືນ, ເຮົາຈະມີຄຳພຽງພໍໃຫ້ເຂົາເຈົ້າຖອນຫຼືບໍ່? ເຊິ່ງນຳມາສູ່ເຫດການທີ່ສຳຄັນທີ່ສຸດໃນປະຫວັດສາດຂອງວົງການການເງິນທີ່ເກີດຂຶ້ນໃນປີ 1971 ທີ່ເຮົາເອີ້ນກັນວ່າເຫດການນີ້ວ່າ Nixon Shock. ໃນວັນທີ 15 ສິງຫາ ປີ 1971 ປະທານາທິບໍດີ ຣິຊາດ ນິກສັນ ໄດ້ຈັດຖະແຫຼງຂ່າວທີ່ເອີ້ນວ່າເປັນການຖະແຫຼງຂ່າວແບບຊັອກໂລກ ໂດຍມີການປະກາດຍົກເລີກການເອົາໂດລາມາແລກເອົາຄຳເນາະ ແລະກະຈະມີການຍຸຕິລະບົບ Bretton Woods ທັນທີ ນັບຕັ້ງແຕ່ມື້ທີ່ເຂົາເຈົ້າປະກາດ. ໝາຍຄວາມວ່າຫຼັງເຫດການຄັ້ງນີ້ ເງິນໂດລາຈະບໍ່ຖືກຄ້ຳປະກັນມູນຄ່າດ້ວຍຄຳ ແລະຈະຖືກຄ້ຳປະກັນດ້ວຍເສດຖະກິດຂອງປະເທດຢ່າງດຽວ ແລະກະມີການນຳໃຊ້ເງິນໂດລາໄປຜູກຄ່າຊື້ຂາຍກັບນ້ຳມັນ ເກີດເປັນລະບົບທີ່ເອີ້ນວ່າເປໂຕໂດລາຂຶ້ນມາ. ສະນັ້ນ ນັບຕັ້ງແຕ່ປີ 1971 ເປັນຕົ້ນມາ, ລະບົບທີ່ເຮົາເອີ້ນກັນວ່າມາດຕະຖານຄຳນັ້ນຖືກສິ້ນສຸດລົງຢ່າງເປັນທາງການ ແລະນັບຕັ້ງແຕ່ມື້ນັ້ນມາຮອດປັດຈຸບັນ, ເງິນທີ່ພວກເຮົາໃຊ້ຢູ່ຈະບໍ່ໄດ້ຜູກຄ່າກັບສິນຊັບທີ່ມີມູນຄ່າຄ້ຳດ້ວຍທີ່ແທ້ຈິງ, ແຕ່ມັນຖືກຄ້ຳປະກັນດ້ວຍເສດຖະກິດ, ດ້ວຍຄວາມເຊື່ອໝັ້ນຂອງປະເທດຕ່າງໆ, ຄ້ຳດ້ວຍໜີ້ສິນທີ່ເກີດຂຶ້ນ. ເຮົາໄດ້ຮູ້ກົນໄກກັນແລ້ວເນາະວ່າລະບົບທະນາຄານສາມາດປ່ອຍກູ້ໄດ້ໂດຍບໍ່ຕ້ອງມີເງິນສຳຮອງຫຼາຍເນາະ. ຫຼາຍປະເທດສ່ວນໃຫຍ່ກໍຈະຢູ່ປະມານ 10% ແຕ່ວ່າປະເທດມະຫາອຳນາດເຂົາເຈົ້າມີການປັບໃໝ່ໃຫ້ເຫຼືອ 0%. ນອກຈາກນັ້ນ ເຮົາກໍໄດ້ຮູ້ແລ້ວວ່າເງິນທີ່ເຮົາໃຊ້ກັນຢູ່ນີ້ບໍ່ໄດ້ຜູກຄ່າດ້ວຍຊັບສິນທີ່ແທ້ຈິງເນາະ. ສະນັ້ນ ເຮົາຈະມາເບິ່ງກັນວ່ານັບຕັ້ງແຕ່ປີ 1971 ນັ້ນ ຫຼັງຈາກເງິນນັ້ນມັນເພີ່ມຂຶ້ນຫຼາຍປານໃດ. ສະນັ້ນ ກ່ອນທີ່ເຮົາຈະໄປເບິ່ງວ່າປະລິມານເງິນມັນເພີ່ມຂຶ້ນມາ, ເຮົາຕ້ອງກັບໄປເຫດການໃນປີ 2008 ທີ່ມັນເກີດວິກິດການທາງດ້ານສິນເຊື່ອຂອງອະສັງຫາລິມະຊັບລະດັບໂລກເນາະ ທີ່ເກີດຂຶ້ນຢູ່ທາງຟາກຂອງສະຫະລັດອາເມລິກາ, ເຮົາເອີ້ນກັນວ່າ Subprime Crisis ເນາະ ຫຼືມີຊື່ຫຼິ້ນວ່າວິກິດການແຮມເບີເກີ. ເຫດການເກີດຂຶ້ນໃນຍຸກປະມານປີ 2000 ຕົ້ນໆ ກໍແມ່ນວ່າເຂົາເຈົ້າໄດ້ມີການລະດົມການປ່ອຍສິນເຊື່ອ ໂດຍສະເພາະອະສັງຫາລິມະຊັບເນາະ, ກູ້ເງິນໄປຊື້ເຮືອນຊື້ດິນຕ່າງໆ ເພື່ອເຮັດໃຫ້ຊີວິດການເປັນຢູ່ນັ້ນມີຄວາມດີຂຶ້ນ ແລະກະເສດຖະກິດຂະຫຍາຍໂຕຂຶ້ນ. ບັນຫາທີ່ຕາມມາກໍຄືວ່າມີການລະດົມກັນເພື່ອເຮັດໃຫ້ທຸກຄົນຕ້ອງມີເຮືອນເປັນຂອງຕົວເອງ, ມີລົດ, ມີຄອບຄົວ, ມີເສດຖະກິດທີ່ດີ, ເຮັດໃຫ້ການປ່ອຍກູ້ຈາກສະຖາບັນຕ່າງໆນັ້ນປ່ອຍງ່າຍ. ສິ່ງທີ່ຕາມມາກໍຄືວ່າ ນອກຈາກການທີ່ເຂົາເຈົ້າປ່ອຍສິນເຊື່ອງ່າຍເກີນໄປແລ້ວເນາະ, ມັນຍັງມີການເອີ້ນວ່າຄ້ຳປະກັນ ຫຼືວ່າການຂາຍໜີ້ສິນໄປຫາບໍລິສັດປະກັນໄພແບບເປັນຕໍ່ເນື່ອງກັນໄປ, ໂດຍມີການເອົາໜີ້ທີ່ບໍ່ດີແດ່ມາປົນກັບໜີ້ທີ່ດີ ແລ້ວກໍເຮັດເປັນແພັກເກດໄປຂາຍໃຫ້ບໍລິສັດປະກັນໄພ ເພື່ອຄ້ຳປະກັນ ຫຼືວ່າກັນຄວາມສ່ຽງຂອງໜີ້ທີ່ອາດຈະເກີດໜີ້ເສຍ. ສິ່ງທີ່ຕາມມາກໍຄືວ່າເມື່ອທຸກຢ່າງມັນຂຶ້ນໄປຮອດຈຸດສູງສຸດເນາະ, ທຸກຄົນກູ້ເງິນງ່າຍ, ອະສັງຫາກໍ່ສ້າງກັນຢ່າງມະຫາສານ, ແມ່ນໃຜກໍກູ້ເງິນໄດ້ງ່າຍ. ວ່າກັນວ່າໃນຍຸກນັ້ນຫັ້ນ ກູ້ເງິນງ່າຍຈົນເຖິງຂັ້ນທີ່ວ່າເອົາຊື່ໃຜໄປກູ້ກໍໄດ້, ແມ້ກະທັ່ງເອົາຊື່ໝາໄປກູ້ກໍຍັງໄດ້. ສິ່ງທີ່ຕາມມາກໍຄືວ່າເມື່ອທຸກຢ່າງມັນໄປສຸດທາງແລ້ວເນາະ, ມັນກໍເກີດຂຶ້ນສິ່ງທີ່ເຮົາເອີ້ນວ່າບັບເບິ້ນເນາະ, ກໍຄືວ່າເມື່ອມັນກະທົບແລ້ວມັນບໍ່ມີຄົນ ບໍ່ມີເງິນໃຊ້ໜີ້, ມັນກໍຈະເລີ່ມລົ້ມເປັນຕ່ອງໂສ້ແບບຕໍ່ເນື່ອງກັນໄປ ເປັນຄືໂດມິໂນເລີຍ. ຮອດຕອນນີ້ສິ່ງທີ່ເກີດຂຶ້ນກໍຄືວ່າເລີ່ມມີທະນາຄານຍັກໃຫຍ່ເນາະ ລົ້ມລະລາຍ. ສິ່ງທີ່ຕາມມາກໍຄືທະນາຄານລົ້ມລະລາຍໄປກ່ອນໝູ່, ແລ້ວຖ້າເຮົາປ່ອຍແບບນີ້ຕໍ່ໄປ ທະນາຄານແຫ່ງອື່ນຈະລົ້ມໄປນຳ, ເນື່ອງຈາກວ່າກົນໄກຕົວນີ້ມັນພັງໄປໝົດ. ລັດຖະບານເນາະ ແລະ ທະນາຄານກາງຂອງສະຫະລັດອາເມລິກາໃນຂະນະນັ້ນ ເຂົາເຈົ້າກໍເລີຍມີການປຶກສາຫາລືກັນ ແລະ ອອກນະໂຍບາຍທີ່ເອີ້ນວ່າມາດຕະການ QE ເນາະ, ຄືມີການອັດສີດເງິນເຂົ້າໄປອຸ້ມສະຖາບັນການເງິນທີ່ກຳລັງຈະລົ້ມລະລາຍ. ສິ່ງທີ່ຕາມມາກໍແມ່ນວ່າເຮັດໃຫ້ທຸກຢ່າງກັບຄືນມາຢູ່ໃນສະພາບປົກກະຕິ, ເສດຖະກິດຟື້ນໂຕ, ທຸກຢ່າງກັບມາດຳເນີນການຕໍ່ເນື່ອງໄດ້, ສະຖາບັນການເງິນບໍ່ລົ້ມລະລາຍເນາະ, ເຮັດໃຫ້ທຸກຢ່າງເບິ່ງຄືວ່າຈະເປັນໄປໄດ້ສວຍງາມ ແລະ ກະດີ. ແຕ່ວ່າເຮົາມາເບິ່ງເບື້ອງຫຼັງ, ເບື້ອງຫຼັງຂອງເຫດການນັ້ນກໍຄືວ່າໃນປີ 2008 ມີການອັດສີດເງິນເຂົ້າໃນລະບົບຫຼາຍກວ່າ 1 ລ້ານລ້ານໂດລາເນາະ, ແລະ ກະນັບຕັ້ງແຕ່ປີ 2008 ມາຫາ 2014 ປະມານ 6-7 ປີໃນຊ່ວງນັ້ນ ເຂົາເຈົ້າມີການເຮັດ QE ສາມເທື່ອເນາະ, ແລະ ກະເຮັດໃຫ້ເງິນນັ້ນ ປະລິມານເງິນທີ່ມີຢູ່ໃນລະບົບເສດຖະກິດນັ້ນ ເພີ່ມຂຶ້ນຫຼາຍກວ່າສາມເທົ່າ. ລອງຈິນຕະນາການເບິ່ງວ່າພາຍໃນໄລຍະເວລາ 6-7 ປີນັ້ນ ມີເງິນເພີ່ມຂຶ້ນໃນລະບົບສາມເທົ່າເນາະ, ຈາກເງິນພຽງແຕ່ 1 ລ້ານລ້ານໂດລາ ມັນເພີ່ມຂຶ້ນມາເປັນ 4 ລ້ານລ້ານໂດລາ. ແລ້ວຜົນທີ່ຕາມມາກໍຄືວ່າ ເມື່ອປະລິມານເງິນມັນເພີ່ມຂຶ້ນຫຼາຍຂະໜາດນັ້ນ ມັນກໍຈະເຮັດໃຫ້ອຳນາດໃນການໃຊ້ຈ່າຍຂອງເງິນທີ່ມີຢູ່ໃນກະເປົາເຮົາຫັ້ນຫຼຸດລົງທັນທີ. ຜົນທີ່ຕາມມາກໍຄືເກີດເງິນເຟີ້ຢ່າງຮຸນແຮງ. ຖ້າຄິດວ່າເຫດການນັ້ນຫຼາຍແລ້ວເນາະ, ເຮົາກັບມາເບິ່ງເຫດການທີ່ຫາກໍເກີດຂຶ້ນ, ເພາະວ່າບາງຄົນອາດຈະບໍ່ທັນໃນຍຸກນັ້ນ, ແລະກະສິ່ງທີ່ມັນເກີດຂຶ້ນໃນປີ 2008 ມັນອາດຈະບໍ່ໄດ້ກະທົບໂດຍກົງມາຫາຮອດເຂດປະເທດເຮົາ. ຖ້າຄິດວ່າເງິນທີ່ເພີ່ມຂຶ້ນໃນປີ 2008 ຫຼາຍແລ້ວເນາະ, ເຊື່ອວ່າມັນຍັງບໍ່ຫຼາຍພໍເນາະ, ເພາະວ່າມັນຫາກໍມີເຫດການທີ່ຫາກໍເກີດຂຶ້ນຜ່ານມາບໍ່ດົນນີ້ ແລະ ເຊື່ອວ່າທຸກຄົນທີ່ຟັງຢູ່ ນະຕອນນີ້ ຕ້ອງໄດ້ປະເຊີນພົບພໍ້ກັບເຫດການຄັ້ງນັ້ນແນ່ນອນ, ເພາະວິກິດການທີ່ເຮົາເວົ້າເຖິງນີ້ ແມ່ນວິກິດການໂຄວິດ-19 ທີ່ເກີດຂຶ້ນຊ່ວງປະມານປີ 2020. ການລະບາດຂອງໂຄວິດເຮັດໃຫ້ລະບົບເສດຖະກິດໂລກຢຸດສະງັກ, ເພາະວ່າທຸກປະເທດທົ່ວໂລກຕ້ອງລັອກດາວ ແລະ ກໍມີການຫ້າມເດີນທາງເນາະ, ສົ່ງຜົນກະທົບທັງເລື່ອງເສດຖະກິດ, ເລື່ອງການທ່ອງທ່ຽວ, ເລື່ອງພາກການຜະລິດ, ເລື່ອງຕ່າງໆ, ເນື່ອງຈາກພະຍາດລະບາດຕົວນີ້ມັນກະຈາຍໄປທົ່ວໂລກ. ສິ່ງທີ່ຕາມມາກໍແມ່ນວ່າເສດຖະກິດໄດ້ຮັບຜົນກະທົບໜັກ ແລະ ປະເທດຍັກໃຫຍ່ຫຼາຍປະເທດກໍຕ້ອງໄດ້ນຳໃຊ້ມາດຕະການ QE ເ ເພື່ອປະຄອງເສດຖະກິດ. ເຮົາມາເບິ່ງຕົວຢ່າງກັນວ່າປະເທດໃຫຍ່ໆໄດ້ມີການອັດສີດເງິນເຂົ້າໃນລະບົບຫຼາຍປານໃດໃນຊ່ວງທີ່ເກີດວິກິດການໂຄວິດ. ຕົວຢ່າງທຳອິດ, ທະນາຄານກາງຂອງສະຫະລັດອາເມລິກາໄດ້ອັດສີດເງິນເຂົ້າລະບົບຫຼາຍກວ່າ 7 ລ້ານລ້ານໂດລາເນາະ. ກຸ່ມປະເທດ EU ທະນາຄານກາງຂອງ EU ນີ້ອັດສີດເງິນຫຼາຍກວ່າ 8 ລ້ານລ້ານໂດລາ. ທະນາຄານກາງຂອງຈີນເອງກໍເຊັ່ນກັນ ອັດສີດເງິນເຂົ້າຢູ່ໃນລະດັບ 6 ຫາ 7 ລ້ານລ້ານໂດລາ ແບບດຽວກັບຍີ່ປຸ່ນກໍຄືກັນ. ນັ້ນຄືເຫດຜົນທີ່ຫຼັງປີ 2021 ເປັນຕົ້ນມາ ພວກເຮົາໄດ້ປະເຊີນ ຫຼືວ່າພົບພໍ້ກັບເງິນເຟີ້ຢ່າງຮຸນແຮງ ແບບທີ່ເຮົາບໍ່ເຄີຍເຫັນມາກ່ອນ. ຈາກຂໍ້ມູນໃນປີ 2025 ໜີ້ສິນ ຫຼືວ່າໜີ້ສາທາລະນະທົ່ວໂລກໄດ້ເພີ່ມຂຶ້ນສູ່ຈຸດສູງສຸດເນາະ ຢູ່ທີ່ 348 ລ້ານລ້ານໂດລາ ຈາກການລາຍງານຂອງ IMF ເນາະ ໃນທ້າຍປີ 2025 ລະບຸວ່າໜີ້ສາທາລະນະຂອງລັດຖະບານທົ່ວໂລກນັ້ນທະລຸ 94% ຂອງ GDP ໂລກ. ນັ້ນໝາຍຄວາມວ່າອີກ 6% ເທົ່ານັ້ນເນາະ ໜີ້ສາທາລະນະຈະເທົ່າກັບ GDP ຂອງທຸກປະເທດທົ່ວໂລກລວມກັນ ແລະ ກໍມີການຄາດການກັນວ່າ ຖ້າສະຖິຕິ ຫຼືວ່າຕົວເລກຍັງໄປໃນແນວໂນ້ມແບບນີ້ເນາະ ພາຍໃນປີ 2029 ໜີ້ສາທາລະນະໂລກຈະພຸ່ງເປັນ 100% ຂອງ GDP ໂລກເນາະ. ສະນັ້ນ ເຮົາຈະເຫັນວ່າການທີ່ໜີ້ມີຫຼາຍກວ່າ GDP ນະ ມັນເຮັດໃຫ້ສະທ້ອນໃຫ້ເຫັນວ່າເສດຖະກິດຕົວຈິງ ຫຼືວ່າພາກການຜະລິດຕົວຈິງນັ້ນ ມັນນ້ອຍກວ່າໜີ້ທີ່ມັນເກີດຂຶ້ນເນາະ. ປະລິມານເງິນທີ່ມີໃນລະບົບນັ້ນ ມັນຫຼາຍກວ່າການຜະລິດຕົວຈິງທີ່ເຮົາສາມາດເຮັດໄດ້ ແລະ ສິ່ງທີ່ສຳຄັນທີ່ໜ້າເປັນຫ່ວງກໍຄືວ່າ ຮູບແບບ ຫຼື ທ່າທີຂອງໜີ້ນີ້ ມັນບໍ່ມີແນວໂນ້ມທີ່ຈະຫຼຸດລົງໄດ້. ສາເຫດຍ້ອນຫຍັງ? ນັ້ນກໍເພາະວ່າກົນໄກນີ້ຈະຄົງຢູ່ໄດ້ໂດຍທີ່ບໍ່ເຮັດໃຫ້ລະບົບເສດຖະກິດລົ້ມ ກໍຄືທຸກປະເທດຕ້ອງສ້າງໜີ້ໃໝ່ໄປເລື້ອຍໆ. ສະຫຼຸບກໍຄືວ່າເຮົາສ້າງໜີ້ໃໝ່ເພື່ອມາໃຊ້ໜີ້ເກົ່າ ແລະ ທຸກຄັ້ງທີ່ມີໜີ້ໃໝ່ເພີ່ມຂຶ້ນ ການຈະໃຊ້ໜີ້ເກົ່າໃຫ້ງ່າຍຂຶ້ນນັ້ນ ເຮົາກໍຕ້ອງເຮັດໃຫ້ເງິນເຟີ້ໄປນຳ ເນື່ອງຈາກວ່າເວລາທີ່ເງິນເຟີ້ໄປຂ້າງໜ້າ ໜີ້ກ້ອນເກົ່າທີ່ເຄີຍເປັນໜີ້ກັນໄວ້ນັ້ນ ມັນຈະມີມູນຄ່າທີ່ຫຼຸດລົງ ເຮັດໃຫ້ເງິນກ້ອນໃໝ່ທີ່ກູ້ຂຶ້ນມາສາມາດໃຊ້ໜີ້ເກົ່າໄດ້ງ່າຍຂຶ້ນນັ້ນເອງ. ດັ່ງນັ້ນ ເຮົາຈຶ່ງສະຫຼຸບໄດ້ວ່າພວກເຮົາກຳລັງຢູ່ໃນຍຸກທີ່ມີໜີ້ສາທາລະນະມະຫາສານ ແລະ ໜີ້ເຫຼົ່ານັ້ນມີແຕ່ຈະເພີ່ມຂຶ້ນເລື້ອຍໆ ເຮັດໃຫ້ເງິນໃນກະເປົາຂອງພວກເຮົາ ເຖິງວ່າຈຳນວນມັນຈະເພີ່ມຂຶ້ນໃນແຕ່ລະປີ ແຕ່ວ່າອຳນາດການໃຊ້ຈ່າຍຂອງມັນຫຼຸດລົງເລື້ອຍໆ ບາງຄັ້ງກໍອາດຈະຫຼຸດລົງຫຼາຍກວ່າທີ່ມັນເພີ່ມຂຶ້ນນຳອີກ ເຮັດໃຫ້ເຮົາຮູ້ສຶກວ່າເປັນຫຍັງທັງທີ່ຫາເງິນໄດ້ຫຼາຍຂຶ້ນ ເງິນເດືອນກໍຂຶ້ນທຸກປີ ແຕ່ຄືວ່າຍັງທຸກຄືເກົ່າ. ການທີ່ເຮົາລົມກັນໃນຄລິບນີ້ເນາະ ເຮົາບໍ່ໄດ້ເຈາະຈົງສະເພາະເງິນສະກຸນໃດສະກຸນໜຶ່ງ ຫຼື ໝາຍເຖິງສະເພາະເງິນປະເທດເຮົາ ຫຼື ປະເທດໃດປະເທດໜຶ່ງ ແຕ່ໝາຍເຖິງທຸກສະກຸນທົ່ວໂລກ ເພາະວ່າເຮົາຢູ່ໃນກົນໄກ ຫຼື ລະບົບໃນຮູບແບບດຽວກັນ. ແລ້ວຖາມວ່າລະບົບແບບນີ້ມັນດີບໍ່ ຫຼື ບໍ່ດີບໍ່ ເຮົາກໍບໍ່ສາມາດຕັດສິນໄດ້ເນາະ ເນື່ອງຈາກວ່າກົນໄກແບບນີ້ມັນຈະດີເນາະ ການທີ່ວ່າເຮົາມີໜີ້ ສ້າງໜີ້ ແລະກະສາມາດໄປຖົມໜີ້ເກົ່າເນາະ ເພາະວ່າມັນຈະມີກົນໄກທາງເສດຖະກິດທີ່ເຮັດໃຫ້ເຮົາສາມາດແຕ່ລະປະເທດກູ້ເງິນແບບນີ້ໄດ້. ມັນຈະດີກໍຕໍ່ເມື່ອວ່າ ຖ້າເງິນທີ່ມີການອັດສີດເຂົ້າໃນລະບົບນັ້ນ ມັນຢູ່ໃນເກນທີ່ທຽບເທົ່າກັບພາກການຜະລິດຕົວຈິງ. ຖ້າການຜະລິດສາມາດຜະລິດໄດ້ຫຼາຍກວ່າເງິນ ຫຼື ໜີ້ທີ່ສ້າງຂຶ້ນ ເສດຖະກິດມັນກໍຈະເປັນໄປໄດ້ດີ. ແຕ່ວ່າໃນປັດຈຸບັນເທົ່າທີ່ເຮົາເຫັນເນາະ ເມື່ອເກີດວິກິດການຄັ້ງໃຫຍ່ໆເກີດຂຶ້ນ ສິ່ງທີ່ຕາມມາກໍຄືວ່າໜີ້ມັນຫຼາຍກວ່າພາກການຜະລິດຕົວຈິງ. ອັນນີ້ຄືສິ່ງທີ່ເຮັດໃຫ້ເກີດເງິນເຟີ້ຢ່າງຮຸນແຮງ. ສະນັ້ນ ໃນໄລຍະຍາວແລ້ວ ການຖືເງິນໄວ້ລ້າໆຈຶ່ງມີຄວາມສ່ຽງທີ່ຈະສູນເສຍມູນຄ່າລົງ ບໍ່ຕ່າງຫຍັງກັບຖືນ້ຳກ້ອນທີ່ຄ່ອຍໆເປື່ອຍໄປເທື່ອລະໜ້ອຍ. ທີ່ເຮົາເລົ່າມາທັງໝົດນີ້ກໍເພື່ອຢາກໃຫ້ທຸກຄົນເຫັນພາບດຽວກັນວ່າເຮົາຢູ່ໃນກົນໄກຂອງການເງິນແບບໃດ, ແຕ່ບໍ່ໄດ້ໝາຍຄວາມວ່າເຮົາຈະຕ້ອງໄປຕັດສິນເນາະ ອັນໃດດີຫຼືບໍ່ດີ ຫຼືຈະແກ້ໄຂມັນແນວໃດ. ສິ່ງທີ່ເຮົາສາມາດເຮັດໄດ້ກໍຄືວ່າ ເຮົາຕ້ອງແກ້ໄຂຢູ່ທີ່ໂຕເຮົາເອງ. ສະນັ້ນເຮົາມາເບິ່ງກັນວ່າເທັກນິກ ຫຼືວ່າການທີ່ຈະເອົາຕົວລອດຢູ່ໃນຍຸກຂອງເງິນເຟີ້ ເຮົາຈະຕ້ອງເຮັດແນວໃດແດ່? ໜຶ່ງ, ໜີ້ຄືທາງອອກ. ເມື່ອໂລກຕ້ອງສ້າງໜີ້ໃໝ່ມາຖົມໜີ້ເກົ່າ, ດັ່ງນັ້ນຄົນທີ່ເຂົ້າໃຈໂຄງສ້າງໜີ້ໄດ້ດີ ຈະສາມາດເອົາຕົວລອດໄດ້. ການກູ້ຢືມ ຫຼືເປັນໜີ້ເປັນເລື່ອງທີ່ດີເນາະໃນຍຸກນີ້, ແຕ່ຕ້ອງແຍກໃຫ້ຊັດເຈນວ່າໜີ້ແບບໃດດີ, ໜີ້ແບບໃດບໍ່ດີ. ໜີ້ທີ່ດີຄືເງິນທີ່ກູ້ມາແລ້ວ ເຮົາສາມາດເອົາມາໃຊ້ໃຫ້ເກີດດອກອອກຜົນ, ເຊັ່ນວ່າ ກູ້ເງິນມາເພື່ອລົງເຮັດທຸລະກິດ ມີກຳໄລເພີ່ມຂຶ້ນ. ໃນໄລຍະຍາວຍິ່ງເງິນເຟີ້ຂຶ້ນ, ເຊັ່ນວ່າ ໜີ້ທີ່ເຄີຍກູ້ກໍຈະຍິ່ງຫຼຸດລົງ, ແຖມເຮົາຍັງມີລາຍໄດ້ຈາກເງິນທີ່ກູ້ມາພ້ອມອີກ. ກົງກັນຂ້າມ, ການກູ້ເພື່ອມາໃຊ້ຈ່າຍຟຸມເຟືອຍບໍ່ເກີດດອກອອກຜົນ, ອັນນີ້ແມ່ນໜີ້ທີ່ບໍ່ດີ ແລະ ເປັນສິ່ງທີ່ຄວນຫຼີກລ່ຽງທີ່ສຸດໃນຊີວິດ. ຂໍ້ທີສອງ, ລົງທຶນໃນຄວາມຮູ້ ແລະ ທັກສະໃຫ້ຕົນເອງ, ໃຫ້ມີຈຸດເດັ່ນໃຫ້ເໜືອກວ່າຄົນອື່ນ, ເພາະການລົງທຶນໃສ່ສະຕິປັນຍາຂອງຕົນເອງ ເປັນສິ່ງທີ່ບໍ່ມີໃຜໃນໂລກສາມາດມາຍາດ ຫຼືວ່າລົດທອນຄຸນຄ່າຂອງມັນໄດ້. ຕ່າງຈາກເງິນເນາະ ທີ່ເຮົາເກັບເງິນໄວ້ລ້າ ເງິນມັນເຈືອຈາງໄດ້, ແຕ່ຄວາມຮູ້ທີ່ຢູ່ໃນຫົວເຮົາ, ສະກິລທີ່ເປັນທັກສະສະເພາະໂຕເຮົາ, ມັນບໍ່ມີໃຜມາແຊກແຊງເຮົາໄດ້. ຍິ່ງຢູ່ໃນຍຸກທີ່ເຮົາມີເທັກໂນໂລຢີ, ມີເຄື່ອງມືອຳນວຍຄວາມສະດວກ, ບໍ່ວ່າຈະເປັນໂຊຊຽວມີເດຍ ຫຼືວ່າ AI ຕ່າງໆ, ເຮົາສາມາດນຳໃຊ້ຄວາມຮູ້ ແລະກະທັກສະ ທີ່ເໜືອກວ່າຄົນອື່ນນີ້ ມາສ້າງລາຍຮັບເພີ່ມໃຫ້ຕົນເອງເນາະ ນອກໂມງວຽກ ເປັນອາຊີບເສີມ ຂາຍອອນລາຍ ເປັນອິນຟູ ເປັນສິນລະປິນຕ່າງໆ ເຊິ່ງຜົນງານເຫຼົ່ານີ້ມັນຈະກາຍເປັນ passive income ໃນໄລຍະຍາວ ກໍຖືວ່າເປັນໜຶ່ງໃນຫຼັກຊັບຄ້ຳປະກັນໃຫ້ເຮົາມີຊີວິດລອດຈາກເງິນເຟີ້ໄດ້. ຂໍ້ທີສາມ ເຮົາຈະຕ້ອງຮຽນຮູ້ທີ່ຈະຍ້າຍມູນຄ່າແຮງງານ ຫຼື ເງິນຂອງເຮົາໄປເກັບໄວ້ໃນສິນຊັບທີ່ສາມາດເອົາຊະນະເງິນເຟີ້ໄດ້. ຂໍ້ນີ້ຄິດວ່າຫຼາຍຄົນໜ້າຈະເຄີຍຮັບຮູ້ ແລະກະຖືກບອກສອນປະຕິບັດມາ ເຊັ່ນວ່າ ຫາເງິນໄດ້ໃຫ້ໄປຊື້ດິນ ຊື້ຄຳເກັບມ້ຽນໄວ້ ເນື່ອງຈາກໄລຍະຍາວມັນຈະສາມາດຮັກສາມູນຄ່າຕ້ານເງິນເຟີ້ໄວ້ໄດ້ດີກວ່າ. ແນ່ນອນເນາະ ຫຼາຍຄົນອາດຈະຕັ້ງຄຳຖາມວ່າ ແລ້ວຈະຫາເງິນມາຊື້ດິນຊື້ຄຳໄດ້ແນວໃດ? ເພາະວ່າລາຄາດິນດຽວນີ້ກໍແພງມະຫາສານ ລາຄາຄຳກໍຂຶ້ນຫຼາຍເທົ່າ. ຖ້າຄົນທີ່ມີເງິນຫຼາຍ ມີເງິນເປັນກ້ອນໆ ກະສະບາຍໄປເນາະ ສາມາດເອົາໄປຊື້ໄດ້. ແລະຄົນທີ່ວ່າເງິນເດືອນໜ້ອຍເດ ນັກຮຽນຈົບໃໝ່ເດ ຈະເຮັດຈັ່ງໃດ? ຫຼືວ່າຄົນສ່ວນໃຫຍ່ທີ່ຍັງມີລາຍຮັບຕ່ຳ ຫຼືລາຍຮັບປານກາງ ຈະເຮັດແນວໃດ? ເຊິ່ງເລື່ອງນີ້ເນາະ ເຮົາຈະມາຫາຄຳຕອບກັນໃນຕອນຕໍ່ໄປ ເພາະວ່າຈະພາໄປເຈາະເລິກເລື່ອງວິທີການລົງທຶນ ທີ່ວ່າທຸກຄົນສາມາດເຮັດໄປພ້ອມໆກັນໄດ້ແບບເທື່ອລະເລັກເທື່ອລະໜ້ອຍ. ເຊິ່ງສິ່ງນີ້ເຮົາເອີ້ນກັນວ່າ DCA ເນາະ ໂດຍທີ່ວ່າເຮົາສາມາດລົງທຶນແບບບໍ່ຕ້ອງມີເງິນທຶນຫຼາຍ ກໍສາມາດເລີ່ມຕົ້ນດ້ວຍເງິນນ້ອຍໆໄດ້. ແຖມບໍ່ຈຳເປັນຕ້ອງມີຄວາມຮູ້ເລື່ອງການວິເຄາະຂ່າວ ເລື່ອງການວິເຄາະສະຖານະການຂຶ້ນລົງຂອງລາຄາໃນຕະຫຼາດອີກ ກໍສາມາດເຮັດໄດ້ຢ່າງງ່າຍດາຍເນາະ. ສະນັ້ນມາຕິດຕາມກັນວ່າຕອນໜ້າເຮົາຈະມາເວົ້າເລື່ອງການລົງທຶນແບບ DCA ເພື່ອເອົາຕົວລອດຈາກສະຖານະການເງິນເຟີ້. ຖ້າວ່າມັກກໍຢ່າລືມກົດໄລ ກົດແຊ ແລະກໍກົດຕິດຕາມພວກເຮົາໄວ້ ແລະຕິດຕາມໃນຕອນຕໍ່ໆໄປກັນໄດ້. ເພາະວ່າມື້ນີ້ຈະພາທຸກຄົນໄປຮູ້ຈັກກົນລະຍຸດການລົງທຶນແບບເກັບອອມຕົວໜຶ່ງເນາະ ທີ່ວ່າເຮົາສາມາດເຮັດແບບເທື່ອລະເລັກເທື່ອລະໜ້ອຍເນາະ ຄ່ອຍໆທ້ອນອອມໄປ ແຕ່ວ່າໄດ້ຜົນຈິງ ແລະກໍບໍ່ຕ້ອງມີຄວາມຮູ້ເລື່ອງການວິເຄາະກຣາຟ ບໍ່ຕ້ອງມີຄວາມຮູ້ເລື່ອງເທັກນິຄໍ ແລະກໍບໍ່ຕ້ອງນັ່ງເຝົ້າຈໍອີກເນາະ. ສະນັ້ນມື້ນີ້ເຮົາຈະມາແນະນຳກົນລະຍຸດການລົງທຶນແບບ DCA ມາຮູ້ຈັກໄປພ້ອມໆກັນເລີຍ.